ຟ້າ ເອີຍຟ້າ ລູກຍັງບໍ່ແລ້ວເທື່ອຫວາ? ຊິຟ້າວມາກິນເຂົ້າ ຈັກໜ້ອຍບໍ່ທັນໂຮງຮຽນເດ້ລູກ. ມາແລ້ວພໍ່ ມື້ນີ້ມີຫຍັງກິນແດ່? ມື້ນີ້ພໍ່ທອດໄຂ່ ແລະ ຕຳແຈ່ວ ຫວັງວ່າຟ້າຄືຊິມັກ. ໂດຍ. ເອົາ ຟ້າວກິນລູກ ຟ້າວກິນ ຈັກໜ້ອຍບໍ່ທັນໂຮງຮຽນໃດ໋. ໂດຍ ຂໍເປັນອາທິດໜ້າໄດ້ບໍ່? ໂດຍ. ຟ້າ ມື້ນີ້ພໍ່ບໍ່ທັນໄປສົ່ງລູກເດີ ພໍ່ມີວຽກດ່ວນ. ໂດຍພໍ່ ເຮົາຍ່າງໄປກັບໝູ່ກໍໄດ້. ດຽວຕອນແລງພໍ່ຈະອອກໄປຮັບຟ້າເດີ. ໂດຍພໍ່. ແຕ່ລະຄົນໄດ້ຫົວບົດສອບເສັງເບິດແລ້ວບໍ່? ແລ້ວ. ຖ້າໄດ້ເບິດແລ້ວ ໃຫ້ພວກຫຼານພາກັນຕັ້ງໃຈເຮັດບົດສອບເສັງເນາະ. ໜຶ່ງ ກໍຄືບໍ່ໃຫ້ກ່າຍກັນ. ສອງ ບໍ່ຕ້ອງກ່າຍເອກະສານ. ສາມ ຄືບໍ່ວົນແຊວເນາະ. ພາກັນຕັ້ງໃຈເຮັດຂອງໃຜຂອງລາວ. ຮຽນອາຈານລະ ຂ້ອຍນັດເຂົ້າຫ້ອງໄດ້ບໍ່? ເປັນຫຍັງຫຼານຄືມາຊ້າແທ້? ພວກຫຼານບໍ່ທັນມາສົ່ງ ກໍເລີຍຍ່າງມາ. ຊັ້ນມື້ນີ້ອາຈານຈະອະນຸຍາດໃຫ້ຫຼານເຂົ້າຫ້ອງເສັງກ່ອນເນາະ. ຖ້າວ່າມີເທື່ອໜ້າ ອາຈານຈະບໍ່ອະນຸຍາດໃຫ້ເຂົ້າຫ້ອງເສັງ. ໂດຍ ຂອບໃຈຫຼາຍອາຈານ. ເຂົ້າຫ້ອງໄດ້. ເອີ ເບິ່ງອີຟ້ານາງມາໂຮງຮຽນຊ້າແທ້ຫວາ. ເອີ ກູກໍວ່າແຫຼະ. ແມ່ນ. ອັນໃດສ່ຽວ ຕັ້ງແຕ່ມື້ເມຍໂຕຈາກໄປ ແຕ່ລະມື້ກໍເຫັນໂຕຕັ້ງໃຈເຮັດວຽກຈົນບໍ່ມີເວລາພັກເລີຍ. ກໍປົກກະຕິດີນະສ່ຽວ ແນວເປັນພໍ່ລ້ຽງດ່ຽວກໍເຮັດວຽກໜັກແດ່ໜ້ອຍໜຶ່ງ. ໂອ້ ຈັ່ງໃດໂຕກໍຕ້ອງຫາເວລາພັກຜ່ອນແດ່ເດີ. ເອີ ອີກອັນໜຶ່ງທີ່ສຳຄັນ ໂຕຄວນມີເວລາຢູ່ກັບລູກແດ່ ເພາະຕອນນີ້ໂຕເປັນບຸກຄົນທີ່ສຳຄັນທີ່ສຸດສຳລັບລູກໂຕເດີ. ຂອບໃຈຫຼາຍໆສ່ຽວ ທີ່ຍັງເປັນຫ່ວງເຮົາສະເໝີຄືເກົ່າ. ປັນແນວໃດລູກມື້ນີ້? ໂດຍພໍ່, ເຮົາເກືອບບໍ່ໄດ້ເສັງ. ພໍ່ຂໍໂທດຫຼາຍໆ ຟ້າ ທີ່ພໍ່ບໍ່ທັນໄປສົ່ງ. ມື້ນີ້ພໍ່ບໍ່ທັນແທ້ໆ. ໂດຍພໍ່, ຖ້າຟ້າມີລົດຖີບຄືຊິດີເນາະ, ພໍ່ຈຶ່ງບໍ່ໄດ້ໄປຮັບໄປສົ່ງຟ້າ. ດຽວມື້ອື່ນພໍ່ໄປສົ່ງຟ້າ. ໂດຍພໍ່. ເອົາເງິນກ່ອນລູກ. ໂດຍພໍ່. ຂອບໃຈເດີພໍ່. ຕອນແລງພໍ່ຈັ່ງຊິມາຮັບເດີລູກ. ໂດຍ, ເຮົາເຂົ້າໂຮງຮຽນກ່ອນເດີ. ໂດຍ. ເປັນໃດລູກ ມັກບໍ່? ໂດຍ, ເຮົາມັກຫຼາຍ. ພໍ່ຮູ້ວ່າລູກຢາກໄດ້ລົດຖີບ, ຖ້າເງິນເດືອນພໍ່ອອກກ່ອນເດີ, ພໍ່ຈັ່ງຊິຊື້ໃຫ້. ໂດຍ, ເຮົາຊິຖ້າ. ຟ້າຮັກພໍ່ຫຼາຍເດີ. ພໍ່ກໍຮັກຟ້າຄືກັນ.